ມື້ນີ້ ຕອນນີ້ມາຮອດຫ້ວຍທ່ອນແລ້ວ ເຈືອດເດີ ເບິ່ງແດ່ ເຈືອດບໍ່ໄຫວ. ເບິ່ງມື້ນີ້ມື້ໃໝ່ຊິພາໄປ. ຕີນມັນໃຫຍ່ ມັນເລີຍເຈືອດງ່າຍແມ່ນບໍ່? ເປັນຈັ່ງໃດ? ອັນສະບາຍ ຕີນໃຫຍ່ກັບຕີນນ້ອຍເປັນຈັ່ງໃດ ຄວາມຮູ້ສຶກເວລາຂັບລົດຕີນໃຫຍ່? ເບິ່ງ ດຽວເຮົາໄປຖ່າຍທາງໜ້າກ່ອນ ຢ່າຟ້າວອັນນັ້ນເດີ. ຊິຖາມ ລະຫວ່າງອັນຂັບຕີນໃຫຍ່ກັບຕີນນ້ອຍ ໂຕໃດສະບາຍກວ່າ? ຕີນໃຫຍ່ນີ້ຈະເປັນລົມ ມັນຊິລອຍໄປເລີຍ. ກະຫັ້ນແຫຼະ. ລົດເຈົ້າຂອງຜູ້ຂັບຢູ່ພຸ້ນເດີ ມີໄກ່ພ້ອມ. ຫັ້ນແຫຼະ. ແຕ່ວ່າລົດແມ່ໃບເຂົ້ານີ້ ນອນຂັບໄປເລີຍນີ້ຮະ. ນັ້ນແຫຼະ ຂ້ອຍຈະບໍ່ຢາກອັນນັ້ນ. ນີ້ ຕອນນີ້ກະມາຮອດຫ້ວຍທ່ອນແລ້ວ ຍາກ ຍາກ ບໍ່ຄິດວ່າຊິຍາກປານນີ້ ກະຍັງຍາກ ຍາກແຮງ ຍາກແຮງເດີ. ເຫັນບໍ່ທາງຫ້ວຍທ່ອນ? ຊິໃຫ້ເບິ່ງອີກ ຊິໃຫ້ເບິ່ງອີກເທື່ອໜຶ່ງ. ນີ້ທາງຫ້ວຍທ່ອນຂອງແທ້. ອຸ້ຍຕາຍ ຂະໜາດຍ່າງເກີບແທ້ໆນະ ຍັງຊິພະລາດແຫຼະ. ຄົນຂີ່ລົດມັນຊິສ່ຳໃດຜູ້ ຫ້ວຍທ່ອນ. ບໍ່ມີຜູ້ບ່າວບໍ່ມາສະໝັກອັນຢາກຂັບລົດນຳ? ນີ້ກະຫຼາຍເດີນີ້ ມຶງແນ່ ບາງທີກະຄົນເຈືອດ ລົດລົງ ລົດເຈືອດໄປແບບນີ້ເດ້. ທາງນີ້ມັນຈະເປັນແບບນີ້ ສະພາບທາງຫ້ວຍທ່ອນ ບ້ານອາຈານເດີ ທາງເມືອບ້ານອາຈານເດີນີ້. ຜູ້ບ່າວບໍ່ຢາກສະໝັກຂັບລົດນີ້ບໍ່ເນາະ? ປ້າດ ຕີນໃຫຍ່ກັບຕີນນ້ອຍມັນ ຕີນໃຫຍ່ຫຼຸດລອຍໄປເລີຍ ບໍ່ຕ້ອງຂັບມັນ ມັນໄຫຼໄປເອງ. ບໍ່ ເລື່ອງອັນໄຫຼໄປນະໄຫຼ ແຕ່ວ່າບຸລຳບາກເນາະ. ນີ້ເດີ ທາງຫ້ວຍທ່ອນ ແຕ່ບໍ່ຄິດວ່າຊິເປັນແບບນີ້. ນີ້ ນັ້ນແຫຼະ ຂີ້ຕົມຫັ້ນແຫຼະ ເຮົາເຈືອດຂີ້ຕົມ ແລ້ວກໍເລີຍໃຫ້ລາວ